ມື້ນີ້ມາເຮັດແໜມເໜືອງກິນເດີພີ່ນ້ອງ ກິນເຂົ້ານຳກັນເດີ ມາພັນແໜມເໜືອງ. ແໜມເໜືອງນີ້ແມ່ນອາຫານ ຄັນຊິເວົ້າແລ້ວແມ່ນອາຫານຫວຽດເນາະ ອາຫານລາວນີ້ກໍບໍ່ແມ່ນດອກ ແຕ່ວ່າເຮົາກໍມາປັບປຸງເອົາເປັນອາຫານລາວທີ່ວ່າຄົນນິຍົມຊົມຊອບເລີຍແຫຼະ ຄົນນິຍົມ ຄົນມັກ. ສຳລັບຜູ້ເວົ້ານີ້ກໍມັກ ບໍ່ແມ່ນງ່າຍເດ້ ໄກບໍ່ໄກກໍຂີ່ລົດໄປກິນ. ມື້ນີ້ກໍເລີຍເອົາມາເຮັດກິນເອງ ກໍມີຊີ້ນປີ້ງເນາະ ປີ້ງໝູ ຊີ້ນໝູຫຍັງປີ້ງໃສ່ກັນນັ້ນແຫຼະ ເອືອບເກືອ ແປ້ງນົວ ແລ້ວກໍນ້ຳມັນຫອຍ ແລ້ວຫອຍຊິງຊອສໃສ່ ແລ້ວບັດນີ້ກໍມີແຈ່ວເນາະ ແຈ່ວແໜມເໜືອງ ທີ່ວ່າເປັນລົດຊາດທີ່ວ່າແຊບ ອັນເຈົ້າແຊບເດ້ນີ້ ໄດ້ສັ່ງມາ ກໍມາເຮັດ ປັບປຸງແຕ່ງໃສ່ຖ້ວຍໃສ່ຈານເນາະ ແຈ່ວນີ້ແຊບໆ ເຈົ້າຂອງເພິ່ນເຮັດຢ່າງດິບດີ ອອກຈາກຮ້ານເດີພີ່ນ້ອງ. ອັນນີ້ກໍມາຕໍ່ມາແຜ່ນ ແຜ່ນທີ່ເຮົາຊິມາພັນແໜມເໜືອງນີ້ ເປັນແຜ່ນທີ່ວ່າເປັນແບບຊີ້ເດີ ກາແບບນີ້ ແບບນີ້ເດີພີ່ນ້ອງ. ແລ້ວກໍມາເພິ່ນກໍຈຸບນ້ຳ ແລ້ວເຮົາກໍມາພັນ ຄືພັນສະປຣິງໂຣຫັ້ນແຫຼະ ມີຜັກສະຫຼັດ ແລ້ວກໍໝາກຖົ່ວ ຜັກທັງໝົດນີ້ກໍແມ່ນຢູ່ໃນສວນເຮົາເອງເດີ ທີ່ວ່າມີແຕ່ປູກເອງໝົດໄດ໋ນີ້ ຜັກນີ້ນະ ມີຫອມປ້ອມ ແລ້ວຜັກຫອມ ແລ້ວກໍໝາກເຜັດ ແລ້ວກໍຜັກອີເລີດ ນີ້ ຜັກອີເລີດ ໝາກແຕງ ແລ້ວກໍມີຜັກອີເລີດກັບໝາກແຕງ ລົດຊາດເຂົ້າກັນດີຂະໜາດເລີຍ. ເຂົ້າປຸ້ນພີ່ນ້ອງ ແລ້ວກໍມີເຄື່ອງທາງໃນຂອງເຂົ້າປຸ້ນນັ້ນ ກໍມີຫອມທີ່ວ່າຊອຍໄວ້ເນາະ ຫອມຊອຍໄວ້ ແລ້ວກໍເປັນຫອມ ມັນມີຢູ່ໃນຫັ້ນກໍມີຜັກບົ່ວ ແລ້ວຂ້ອຍກໍເອົາຂີງໃສ່ໜ້ອຍໜຶ່ງ ແລ້ວກໍ ພີ່ນ້ອງ ຫາຍາກແທ້ໃດ໋ນີ້ ເຫັນບໍ່? ໝາກເຟືອງ ໝາກເຟືອງ ໝາກເຟືອງຊອຍ ໝາກເຜັດ ໝາກເຜັດຫູໜູ ບໍ່ແມ່ນ ໝາກເຜັດຂີ້ໜູ ເຜັດຂະໜາດເດີພີ່ນ້ອງເອີຍ ກິນລົງໄປນີ້ ຫຍ້ຳໄປປຶດ ນີ້ແມ່ນໝາກເຟືອງຊອຍເດີ. ບ້ານຢູ່ອາເມລິການີ້ຫາຍາກເດ້ບັກເຟືອງ ເພື່ອຊິເຈີເພິ່ນນີ້ກໍ ໂອ້ຍ ໃຊ້ເວລາດົນ ມີແລ້ວກະຕ້ອງຊື້ມາກິນໂລດ. ອັນນີ້ມັນມີໝາກນາວເນາະ ໝາກນາວຕັດໄວ້ລຽບຮ້ອຍ ຕັດໝາກນາວເປັນພຽງ ແລ້ວກໍມາໝ່ອງແຈ່ວ ແຈ່ວອີກ ແຈ່ວນີ້ເຈົ້າຂອງເພິ່ນ ເພິ່ນວ່າແຈ່ວນີ້ແຊບຫຼາຍ ແລ້ວກໍເປັນແຈ່ວທີ່ວ່າເພິ່ນເຮັດໃຫ້ໂດຍສະເພາະ. ມາເດີພີ່ນ້ອງເດີ ມາກິນແໜມເໜືອງນຳກັນ ມາກິນອາຫານຫວຽດ ແລ້ວກໍມີປີ້ງຊີ້ນ ແລ້ວກໍມີໝາກແຕງ ແລ້ວອາຫານທີ່ວ່າຂອງຫວຽດທີ່ວ່າພວກຂ້ອຍ ຄັນແມ່ນຂ້ອຍຢູ່ຮ້ານເພິ່ນທີ່ວ່າເພິ່ນຂາຍນະ ຂີ່ໄປປະມານຊົ່ວໂມງປາຍພຸ້ນເດ້ຈັ່ງຮອດ ຊົ່ວໂມງປາຍຈັ່ງຮອດ ເພື່ອຊິຮອດເພິ່ນນັ່ງຖ້າອີກ ແລ້ວກໍອອກມາກໍເປັນກິນ ເພື່ອຊິກັບມາ ໂອ້ຍ ກິນອີ່ມແລ້ວ ບໍ່ຢາກກັບມາ. ມື້ນີ້ກໍເລີຍເອົາມາແຕ່ງກິນຢູ່ບ້ານຊະ ແລ້ວໃຫ້ຄອບຄົວກິນນຳກັນ ຫຼາຍໆຄົນກິນແລ້ວກໍແຊບເດ້ ຫຼາຍຄົນກິນພັນນີ້ແຊບ. ນີ້ພັນສະປຣິງ ພັນແໜມເໜືອງເນາະ. ເອົາລະ ຂ້ອຍຊິໄປກິນກ່ອນເດີ ບາດນີ້ຫິວແລ້ວໄດ໋ ແຕ່ງມາຈົນບັກດົນໆ ເພື່ອຊິໄດ້ ເພື່ອຊິແລ້ວ. ໄປກິນເຂົ້າກັນເດີ ມາກິນເຂົ້າແລງນຳກັນເດີພີ່ນ້ອງ. ໂອເຄ ບາຍ.